ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ມັນມີຄວັນຫຼົງຈາກເທດສະການຕຸດຈີນຂອງຊາວຈີນ ແລະກໍຊາວຫວຽດນາມ, ເຊິ່ງຂ້າພະເຈົ້າຈະມາເລົ່າໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນ. ສຳລັບເທດສະການຕຸດຈີນນັ້ນ ຖືວ່າເປັນເທດສະການທີ່ມີຄວາມໝາຍຄວາມສຳຄັນຕໍ່ປະຊາຊົນ ແລະ ປະເທດຈີນເປັນຢ່າງຍິ່ງ. ໃນເທດສະການດັ່ງກ່າວນີ້ຈະມີການສະແດງແສງສີສຽງ ແລະ ກໍມີການຈັດກິດຈະກຳຫຼາກຫຼາຍກິດຈະກຳໃນເວທີດັ່ງກ່າວ. ພ້ອມກັນນັ້ນ, ໃນເທດສະການນີ້ກໍໄດ້ຖືກກຳນົດໃຫ້ເປັນວັນພັກທາງລາຊະການຂອງປະເທດຈີນ ແລະ ປະເທດຫວຽດນາມໄປເປັນທີ່ຮຽບຮ້ອຍແລ້ວ. ແຕ່ສິ່ງທີ່ພີກ ຫຼືວ່າສິ່ງທີ່ເຮັດໃຫ້ເທດສະການນີ້ໂດດເດັ່ນ ແລະ ໜ້າຕື່ນຕາຕື່ນໃຈຫຼາຍທີ່ສຸດນັ້ນ ກໍຄືເທດສະການຕຸດຈີນຂອງປະເທດຈີນໃນຄັ້ງນີ້. ຈີນໄດ້ນຳເອົາຫຸ່ນຍົນປະເພດຕ່າງໆ, ບໍ່ວ່າຈະເປັນຫຸ່ນຍົນທີ່ຮັບໃຊ້ທາງການທະຫານ, ຫຸ່ນຍົນທີ່ຮັບໃຊ້ທາງການປ້ອງກັນຄວາມສະຫງົບສຸກ, ຫຸ່ນຍົນທີ່ຮັບໃຊ້ທາງດ້ານເສດຖະກິດ. ແຕ່ໃນເທດສະການນີ້ ສິ່ງທີ່ພີກ ແລະ ໜ້າຕື່ນຕາຕື່ນໃຈໄປຫຼາຍກວ່ານັ້ນ, ນັ້ນກໍຄືເທດສະການຕຸດຈີນຂອງປະເທດຈີນໃນຄັ້ງນີ້. ຈີນໄດ້ນຳເອົາຫຸ່ນຍົນ ຫຼືວ່າຮິວແມນນອຍ ອອກມາວາງສະແດງ ຫຼືວ່າມາໂຊກິດຈະກຳຕ່າງໆ ໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນຢ່າງໜ້າຕື່ນຕາຕື່ນໃຈ. ຫຸ່ນຍົນ ຫຼືວ່າຮິວແມນນອຍທີ່ຈີນໄດ້ນຳອອກມາສະແດງນັ້ນ ໄດ້ມີການເຄື່ອນໄຫວທີ່ຄ່ອງແຄ້ວ. ພວກມັນໄດ້ມີການສະແດງສິລະປະກັງຟູ ແລະ ໄທເກັກ ຮ່ວມກັບຕົວລະຄອນທີ່ເປັນມະນຸດໄດ້ດີນຳອີກດ້ວຍ. ສຳລັບຈຸດເດັ່ນຂອງຫຸ່ນຍົນທີ່ຈີນໄດ້ນຳອອກມາສະແດງນັ້ນ ກໍແມ່ນການເຄື່ອນໄຫວ, ເພາະວ່າການເຄື່ອນໄຫວຂອງຫຸ່ນຍົນທີ່ຈີນໄດ້ຜະລິດອອກມານັ້ນ ມີຄວາມຄ່ອງໂຕສູງ ແລະ ຄ້າຍຄືກັນກັບການເຄື່ອນໄຫວຂອງມະນຸດຫຼາຍທີ່ສຸດ. ສຳລັບຄວາມກ້າວໜ້າທາງດ້ານເຕັກໂນໂລຊີການຜະລິດຫຸ່ນຍົນ, ໂດຍສະເພາະແມ່ນການຜະລິດຮິວແມນນອຍຂອງຈີນໃນຄັ້ງນີ້ນັ້ນ, ມັນໄດ້ສ້າງຄວາມຕົກຕະລຶງໃຫ້ກັບບັນດາປະເທດມະຫາອຳນາດຕາເວັນຕົກເປັນຢ່າງຍິ່ງ, ເພາະມັນໄດ້ກາຍເປັນສັນຍານເຕືອນບົ່ງບອກວ່າຈີນນັ້ນມີຄວາມກ້າວໜ້າທາງດ້ານເຕັກໂນໂລຊີສູງ ແລະ ຖິ້ມຫ່າງເຕັກໂນໂລຊີຂອງຊາດຕາເວັນຕົກໄປໄກຫຼາຍຂຸມແລ້ວ. ສຳລັບສິ່ງທີ່ເຮັດໃຫ້ຊາດຕາເວັນຕົກຢ້ານກົວຄວາມກ້າວໜ້າທາງດ້ານເຕັກໂນໂລຊີຂອງຈີນນັ້ນກໍຄື ພວກເຂົາຢ້ານຈີນນັ້ນນຳໃຊ້ເຕັກໂນໂລຊີດັ່ງກ່າວເຂົ້າໄປຊ່ວຍທາງດ້ານຄວາມໝັ້ນຄົງ, ໂດຍສະເພາະທາງການທະຫານ, ການຜະລິດອາວຸດ, ເຊິ່ງອາດຈະເປັນໄພນາບຂູ່ຕໍ່ຄວາມໝັ້ນຄົງຂອງພວກເຂົາໄດ້ໃນອະນາຄົດ. ໃນໄລຍະຜ່ານມານັ້ນ, ຈີນເອງກໍໄດ້ໝູນໃຊ້ເຕັກໂນໂລຊີໃນຫຼາຍໆຂົງເຂດວຽກງານດ້ວຍກັນ, ບໍ່ວ່າຈະເປັນການໃຊ້ຫຸ່ນຍົນໃນຂົງເຂດການແພດ, ໃຊ້ກວດ ແລະ ວິນິດໄສພະຍາດຄົນເຈັບໄດ້ຢ່າງແມ່ນຢຳ, ໃຊ້ຊ່ວຍໃນການຕັດສິນຄະດີ, ໝາຍຄວາມວ່າໃຊ້ຫຸ່ນຍົນເປັນຜູ້ພິພາກສາ, ເພາະວ່າຫຸ່ນຍົນນັ້ນບໍ່ມີຄວາມຮູ້ສຶກ ແລະ ບໍ່ມີຊີວິດຈິດໃຈ. ມັນສາມາດຕັດສິນໄດ້ດ້ວຍຄວາມທ່ຽງທຳ ແລະ ຖືກຕ້ອງທີ່ສຸດ. ນອກຈາກນັ້ນແລ້ວ, ປະເທດຈີນເອງກໍຍັງໃຊ້ຫຸ່ນຍົນຊ່ວຍຄວບຄຸມການຈະລາຈອນ, ໝາຍຄວາມວ່າໃຊ້ເປັນຕຳຫຼວດຈະລາຈອນນັ້ນເອງ, ທ່ານຜູ້ຊົມ. ຍິ່ງໄປກວ່ານັ້ນ, ທາງດ້ານຄວາມໝັ້ນຄົງນັ້ນ, ຈີນເອງມີເປົ້າໝາຍຜະລິດກອງທັບຫຸ່ນຍົນ. ທັງນີ້ກໍເພື່ອຊ່ວຍໃນການກວດກາລາດຕະເວນ ແລະ ຊ່ວຍຫຼຸດຜ່ອນຄວາມເສຍຫາຍທີ່ອາດຈະເກີດຂຶ້ນກັບກອງທັບຂອງຈີນໄດ້ໃນອະນາຄົດນັ້ນເອງ. ໝາຍຄວາມວ່າ ຈີນນັ້ນຈະພະຍາຍາມໃຊ້ຫຸ່ນຍົນ ແລະ ໃຊ້ຄວາມກ້າວໜ້າທາງດ້ານເຕັກໂນໂລຊີນີ້ ເຂົ້າໄປຊ່ວຍໃນພາກຄວາມໝັ້ນຄົງນັ້ນໃຫ້ຫຼາຍທີ່ສຸດເທົ່າທີ່ຈະເປັນໄປໄດ້. ສຳລັບດ້ານເສດຖະກິດນັ້ນ, ຈີນເອງກໍໄດ້ໃຊ້ຫຸ່ນຍົນເຂົ້າໄປຊ່ວຍວິເຄາະກ່ຽວກັບຄວາມຄຸ້ມຄ່າໃນການລົງທຶນ ຫຼື ແນວໂນ້ມຄວາມເປັນໄປໄດ້ ກ່ຽວກັບວ່າການລົງທຶນປະເພດໃດຈະມີຄວາມຄຸ້ມຄ່າຫຼາຍກວ່າກັນ. ນອກຈາກນັ້ນ, ຈີນເອງກໍຍັງໄດ້ໝູນໃຊ້ໂດຣນຊ່ວຍໃນການຖ່າຍພາບ, ການຖ່າຍສາລະຄະດີ, ການຖ່າຍທຳວິດີໂອ ແລະ ໃຊ້ເຂົ້າໄປຊ່ວຍໃນກິດຈະກຳທາງດ້ານເສດຖະກິດອື່ນໆຫຼາຍຢ່າງນຳອີກດ້ວຍ. ຍ້ອນຈຸດເດັ່ນທີ່ຂ້າພະເຈົ້າໄດ້ກ່າວມາຂ້າງຕົ້ນນັ້ນ, ຈຶ່ງເຮັດໃຫ້ເຕັກໂນໂລຊີຂອງຈີນມີຄວາມໂດດເດັ່ນຫຼາຍຂຶ້ນໃນເວທີໂລກ, ທ່ານຜູ້ຊົມ. ແລະ ມາຮອດເວລານີ້, ຈີນນັ້ນໄດ້ກວມເອົາສ່ວນແບ່ງຂອງຕະຫຼາດຫຸ່ນຍົນໂລກໄປແລ້ວ 90%, ທ່ານຜູ້ຊົມ. ຈົນຜູ້ນຳຂອງຊາດຕາເວັນຕົກຫຼາຍຊາດອອກມາສະແດງອາການຢ້ານກົວ, ໂດຍສະເພາະແມ່ນສະຫະລັດອາເມລິກາ, ເພາະພວກເຂົາຢ້ານວ່າຈີນນັ້ນຈະໝູນໃຊ້ຫຸ່ນຍົນເຫຼົ່ານີ້ເຂົ້າໄປໃນກອງກຳລັງປະກອບອາວຸດ ແລະ ຈະເປັນໄພຄຸກຄາມຕໍ່ຄວາມໝັ້ນຄົງ ຫຼືວ່າຕໍ່ຄວາມຢູ່ລອດຂອງພວກເຂົາໃນອະນາຄົດໄດ້. ສະບາຍດີ.